ລູກຊາຍຂໍເງິນພໍ່ແມ່ເພື່ອໄປຜ່ອນໂທລະສັບ, ພໍ່ແມ່ບໍ່ມີເງິນໃຫ້ ມີປາກສຽງກັນ, ລູກຊາຍປະຊົດຂຶ້ນໄປໜ້າຜາ ເພື່ອຫວັງຊິກະໂດດລົງປະຊົດປະຊັນພໍ່ແມ່. ພໍ່ເຫັນດັ່ງນັ້ນ ພໍ່ເຂົ້າໄປຊ່ວຍ, ສຸດທ້າຍແລ້ວພາດຕົກລົງມາເນາະ. ແມ່ເຫັນດັ່ງນັ້ນ ແມ່ກະໂດດລົງຕາມ, ສຸດທ້າຍເກີດໂສກະນາດຕະກຳ ເສຍຊີວິດທັງສາມຄົນ. ສະບາຍດີທ່ານຜູ້ເບິ່ງທັງຫຼາຍພີ່ນ້ອງ, ມື້ນີ້ບັນນາຊິມາເລົ່າຂ່າວໃຫ້ຟັງເນາະ, ເປັນຂ່າວໂສກະນາດຕະກຳອັນໜ້າສະຫຼົດຫົດຫູ່ເນາະ, ເກີດຈາກເລື່ອງເລັກໆນ້ອຍໆໃນຄອບຄົວເນາະ, ຈົນເຮັດໃຫ້ກາຍເປັນຂ່າວໂສກະນາດຕະກຳເນາະ, ແບບພໍ່ແມ່ແລ້ວກໍລູກເນາະ. ເລື່ອງລາວທັງໝົດທັງມວນເນາະ ເກີດຂຶ້ນຢູ່ທີ່ປະເທດອິນເດຍເນາະ, ຢູ່ລັດລັດໜຶ່ງຂອງປະເທດອິນເດຍແຫຼະເນາະ. ມີຊາຍໜຸ່ມຄົນໜຶ່ງອາຍຸ 18 ປີເນາະ ໄປຜ່ອນໂທລະສັບເນາະ, ແລະທີນີ້ພໍເຖິງເວລາແບບວ່າຊຳລະຄ່າໂທລະສັບແລ້ວເນາະ ກໍເລີຍມາຂໍເງິນພໍ່ແມ່ເນາະ, ຂໍເງິນເນາະ, ພໍ່ແມ່ກໍບໍ່ມີເງິນໃຫ້ເນາະ ພໍ່ແມ່ກໍບໍ່ມີເງິນໃຫ້. ພໍບໍ່ມີເງິນໃຫ້ແລ້ວກໍມີປາກສຽງຜິດຖຽງກັນເນາະ, ຜິດຖຽງກັນກັບພໍ່ແມ່ນະ, ບັກອາຍຸ 18 ປີນະ. ພໍຜິດຖຽງກັນແລ້ວປຶບ ຕົວເອງກໍເລີຍຍ່າງອອກຈາກເຮືອນເນາະ, ຍ່າງອອກຈາກເຮືອນ ງ່ອນນະ ປະຊົດປະຊັນ ງ່ອນອອກຈາກເຮືອນເນາະ. ພໍຜ່ານໄປເຫິງເຕີບນະ ພໍ່ແມ່ກໍເລີຍໄປຕາມຫາເນາະ, ໄປຕາມຫາລູກເນາະ ວ່າໄປໃສ ຄືໄປເຫິງແທ້ເນາະ. ກໍເລີຍໄປເຫັນວ່າມີຄົນແບບວ່າກຳລັງເບິ່ງ ລຸມເບິ່ງ ແລ້ວກະມີຄົນກຳລັງເກ້ຍກ່ອມເນາະ ໃຫ້ໃຈເຢັນໆ ເພາະວ່າລູກ ຕອນນັ້ນລູກຢືນຢູ່ໜ້າຜາ ໜ້າເຫວສູງໆເນາະ, ແບບວ່າສູງແຮງອີ່ຫຼີເນາະ, ເປັນຕຶກຫຼາຍຊັ້ນເລີຍແຫຼະ ກະຕີ ຄັນວ່າປຽບທຽບໃສ່ຕຶກຫັ້ນເນາະ, ໄປຢືນເຮັດທຳທ່າຊິກະໂດດລົງມາເນາະ, ຊິໂດດລົງຈາກໜ້າຜາເນາະ, ຊິປະຊົດປະຊັນພໍ່ແມ່ນະ ເພາະວ່າຢາກໄດ້ເງິນໄປຜ່ອນໂທລະສັບເນາະ. ທີນີ້ພໍ່ແມ່ເຫັນແນວນັ້ນກໍພາກັນຂຶ້ນໄປເນາະ ແລ້ວກໍເກ້ຍກ່ອມ ແລ້ວກໍບອກໃຫ້ລູກໃຈເຢັນໆ ແລ້ວແມ່ທັງຮ້ອງທັງໄຫ້ເນາະ, ພໍ່ແມ່ຮ້ອງໄຫ້ເນາະ ວ່າຢ່າເຮັດແນວນັ້ນ ຢ່າເຮັດແນວນັ້ນນະ, ແລ້ວກໍເກ້ຍກ່ອມທັງຕຳຫຼວດ ທັງນັກທ່ອງທ່ຽວ ຄົນເຫັນເຂົາກໍຖ່າຍຄລິບໄວ້ເນາະ ບາງຄົນເນາະ ນັກທ່ອງທ່ຽວບາງຄົນເນາະ. ທີນີ້ພໍ່ກໍເລີຍແບບວ່າ ພໍຫຼັງຈາກທີ່ເວົ້າກັບລູກແລ້ວປຶບ ພະຍາຍາມຊິເຂົ້າໄປດຶງລູກຫັ້ນນະພີ່ນ້ອງ ແຕ່ພາດເນາະ ຕົກລົງໄປເນາະ, ຕົກໄປໜ້າຜາ ຕົກໄປໃນເຫວ ເຫວສູງອີ່ຫຼີເລີຍພີ່ນ້ອງເນາະ, ຕົກປຶບລົງໄປເນາະ. ພໍ່ແມ່ເຫັນດັ່ງນັ້ນເນາະ ວ່າຜູ້ເປັນລູກ ແລ້ວກໍຜົວຕົກລົງໄປໃນໜ້າຜາແລ້ວເນາະ, ຕົວເອງກໍຈັກຊິເຮັດຈັ່ງໃດ ກໍເລີຍໂດດລົງໄປນຳເນາະ, ໂດດລົງໄປແບບໂດດລົງໄປໜ້າຜາເນາະ. ສຸດທ້າຍແລ້ວ ກໍຈົບຊີວິດທັງສາມຄົນເນາະ, ເກີດເປັນໂສກະນາດຕະກຳເນາະ, ກໍເປັນຫຍັງທີ່ໜ້າຫົດຫູ່ ໜ້າສະເທືອນໃຈເນາະ. ເປັນອີ່ຫຍັງທີ່ໜ້າສະເທືອນໃຈແຮງພີ່ນ້ອງ, ບັນນາກໍເລີຍມາເລົ່າສູ່ທຸກຄົນໄດ້ຟັງເນາະ ເພື່ອເປັນອຸທາຫອນສອນໃຈຫຼາຍໆຄົນເນາະວ່າ ຖ້າຊິເຮັດອີ່ຫຍັງ ໝາຍເຖິງວ່າຖ້າຊິຊື້ນັ້ນຊື້ນີ້ ຫຼືວ່າຊິຜ່ອນນັ້ນຜ່ອນນີ້ ກະເຮົາຕ້ອງຮັບຜິດຊອບເອງເນາະ. ພໍ່ແມ່ເພິ່ນກໍລ້ຽງເຮົາມາໃຫຍ່ແລ້ວເນາະ, ເຮົາຢ່າໄປຫວັງໃຫ້ເພິ່ນໄດ້ມາຮັບພາລະໃນສິ່ງທີ່ເຮົາເຮັດເນາະ, ແລ້ວກໍຢ່າໄປປະຊົດປະຊັນເນາະ. ພໍ່ແມ່ຈັ່ງໃດກໍຮັກລູກຢູ່ແລ້ວແຫຼະເນາະ, ບໍ່ແມ່ນຊິວ່າ ພໍເພິ່ນຮັກເຮົາ ເພິ່ນຕາມໃຈເຮົາທຸກຢ່າງ, ມື້ໜຶ່ງບໍ່ພໍໃຈ ເຮົາບໍ່ພໍໃຈເພິ່ນກໍຊິໄປປະຊົດປະຊັນແນວນັ້ນ, ມັນກໍບໍ່ແມ່ນເນາະ. ດຽວມັນຊິເກີດເຫດແບບນີ້ເນາະ. ກໍຂໍສະແດງຄວາມເສຍໃຈກັບຄອບຄົວໂສກະນາດຕະກຳເນາະ, ເຖິງວ່າຊິເກີດຢູ່ຕ່າງປະເທດ ແຕ່ສຸດທ້າຍແລ້ວກໍຍັງເປັນມະນຸດຄືກັນເນາະ. ເລື່ອງລາວນີ້ກໍເກີດຂຶ້ນນີ້ແຫຼະພີ່ນ້ອງ, ວັນສຸກທີ່ຜ່ານມາເນາະ, ປະມານວັນທີ 21 ເດືອນ 8 ປີ 2026 ນີ້ແຫຼະ ປະມານນີ້ແຫຼະເນາະ, ເພາະວ່າຂ່າວລົງວັນທີ 22 ເນາະ, 22 ເດືອນ 8 ປີ 2026 ແຕ່ເຂົາໃຊ້ຄຳວ່າວັນສຸກທີ່ຜ່ານມາເນາະ, ເປັນຂ່າວປະເທດອິນເດຍລົງເນາະ, ກະມາເວົ້າສູ່ກັນຟັງເນາະ. ໂອເຄເນາະ.